ສະບາຍດີທຸກຄົນ, ຄລິບນີ້ມາຢູ່ກັບຕຸ້ຍອີກເຊັ່ນເຄີຍ ກັບການເທຣດເກັບກຳໄລຮອບລະ10%. ຄລິບກ່ອນໜ້ານີ້ຖືວ່າຕຸ້ຍເກັບກຳໄລ20% ແລ້ວເຫັນວ່າມັນສ່ຽງເກີນໄປ ເພາະຕຸ້ຍບໍລິຫານໄດ້ແຕ່ສີ່ໄມ້ເນາະ, ຖ້າພາດເກີນສີ່ໄມ້ກໍຄື ແທບວ່າຈະຂາດທຶນເລີຍ. ສະນັ້ນຕຸ້ຍກໍເລີຍວ່າເບິ່ງເຫັນຄວາມສ່ຽງໃນຈຸດນີ້ ກໍເລີຍຫຼຸດມາເກັບກຳໄລ10%ອີກຄືເກົ່າ. ເກັບກຳໄລອີກ10%ອີກຄືເກົ່າເນາະ. ດຽວຕຸ້ຍຈະມາໃຫ້ທຸກຄົນເບິ່ງເນາະ, ບາງຄົນເຫັນວ່າເກັບກຳໄລຮອບລະ10%ແບບນີ້ຈະໄດ້ກຳໄລບໍ່? ມັນໄດ້ກຳໄລຮອບລະເລັກຮອບລະນ້ອຍເທົ່ານັ້ນ. ແມ່ນເນາະ, ຕໍ່ຮອບມັນອາດຈະເບິ່ງວ່າກຳໄລເລັກນ້ອຍ. ດຽວມາເບິ່ງຜົນປະກອບການໃນເດືອນນີ້ ຕຸ້ຍເອົາໃຫ້ທຸກຄົນເບິ່ງເລີຍ, ບາງມື້ກໍໄດ້ ບາງມື້ກໍຂາດທຶນ. ມື້ນີ້ວັນທີ16ເນາະ, ຜ່ານມາແລ້ວ15ມື້. ນີ້ຄືກຳໄລເຈັດມື້ຍ້ອນຫຼັງ ແລະ ມາເບິ່ງກຳໄລຂອງໃນເຄິ່ງເດືອນ ເດືອນ 1 ປີ2026 ທີ່ຕຸ້ຍເກັບກຳໄລມາແບບນີ້ ຮອບລະ10%ຂອງຕົ້ນທຶນ, ຮອບລະ10%ຂອງຕົ້ນທຶນ. ດຽວມາເບິ່ງນຳກັນ ກໍຄືຈະແຕ່ງໃນວັນທີ 1 ເດືອນ 1 ປີ2026. ດຽວຕຸ້ຍມາໃຫ້ທຸກຄົນເບິ່ງນຳກັນເລີຍ ຜົນປະກອບການໃນການເທຣດປັນພອດຮອບລະ10%. ທຸກຄົນອາດຈະເຫັນວ່າກຳໄລເລັກໆນ້ອຍໆ ແຕ່ໄລຍະຍາວຂອງເຮົາມັນຈະເຫັນກຳໄລຄ່ອຍໆເຕີບໂຕ ຄ່ອຍໆເຕີບໂຕຂຶ້ນໄປ. ເຫັນບໍ່? 15ມື້ທີ່ຜ່ານມາ ກຳໄລ1,727 USDT. ນີ້ລະຄືຜົນປະກອບການໃນການເກັບກຳໄລຮອບລະ10%. ເວລາທີ່ທຸກຄົນເຂົ້າມີດຕິ້ງ ຂ້ອຍກໍຄືກັນ, ຂ້ອຍຈະຢ້ຳ ຂ້ອຍຈະບອກຢູ່ເປັນປະຈຳ ໃນການເກັບກຳໄລຂອງຂ້ອຍນະ ຂ້ອຍຈະເກັບ10% ຫຼືຖ້າວ່າເຂົ້າຕະຫຼາດໄດ້15%ຕໍ່ຮອບ ຈະບໍ່ໄດ້ເອົາກຳໄລຫຼາຍ. ໃຜທີ່ເຂົ້າມີດຕິ້ງເປັນປະຈຳ ແລະ ເວລາທີ່ເສຍກໍຄືເສຍຕາມເປົ້າ ກໍຄືຢຸດ. ບໍ່ແມ່ນວ່າເສຍແລ້ວເຮົາຈະບໍ່ຢຸດ, ເຮົາຈະໄປຕໍ່ເລື້ອຍໆ ຫຼືຈົນກວ່າມັນຈະພອດແຕກ. ບໍ່ເນາະ, ເສຍກໍຄືຢຸດ, ຢຸດແລ້ວລໍໃນໂອກາດຕໍ່ໄປ. ເຖິງແມ່ນວ່າຮອບນັ້ນມັນຈະຕິດລົບກໍຕາມ, ແຕ່ກໍຄືລົບກໍຄືລົບ, ກໍຄືຢຸດກໍຄືຢຸດ, ລໍແກ້ຕົວໃນຮອບຕໍ່ໄປ ຫຼືໃນມື້ຕໍ່ໄປ. ເຂົ້າຕະຫຼາດບໍ່ໄດ້ກໍຄືບໍ່ຟື້ນ. ໂອເຄ, ມາ, ດຽວຄລິບນີ້ດຽວຕຸ້ຍຈະມາເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາອີກຄັ້ງໜຶ່ງເນາະ. ເຊິ່ງຫຼາຍໆຄົນກະມັກເບິ່ງໄດ້ຄລິບຕຸ້ຍເນາະ, ແຊັດມາວ່າ ອາຈານເຮັດຄລິບອີກແດ່, ເຮັດຄລິບເທຣດປັນພອດໃຫ້ເບິ່ງອີກແດ່, ບໍລິຫານຕົ້ນທຶນໃຫ້ເບິ່ງອີກແດ່. ຮູ້ສຶກວ່າເບິ່ງແລ້ວເນາະ ນ້ອງຮູ້ຈັກໃນການບໍລິຫານພອດ, ບໍລິຫານຕົ້ນທຶນຫຼາຍຂຶ້ນ. ສະນັ້ນເນາະ ໃນຄລິບນີ້ມີທັງຄົນມັກ ແລະ ມີທັງຄົນບໍ່ມັກເນາະ. ສະນັ້ນໃຜທີ່ມັກກະຕິດຕາມຮັບຊົມຄລິບຂອງຕຸ້ຍເນາະ, ໃຜທີ່ບໍ່ມັກກະຖືວ່າເລື່ອນຜ່ານ. ແນ່ນອນເນາະ ໃນການເທຣດ ໃນການເກັງກຳໄລ ມັນມີຄວາມສ່ຽງສູງຢູ່ແລ້ວເນາະ. ສະນັ້ນບາງຄົນທີ່ບໍ່ມັກຄວາມສ່ຽງສູງ ກໍເອົາເງິນເນີ້ຍໄປລົງທຶນຕົວອື່ນ, ແຕ່ສຳລັບໃຜທີ່ໂອເຄ ສຶກສາ ມີຄວາມຮູ້ ມັກສິ່ງທ້າທາຍ ກໍຄືເອົາເງິນ ຫຼືວ່າມາລົງທຶນທາງດ້ານການເທຣດ ມາເກັງກຳໄລທາງດ້ານຂອງການເທຣດ. ໃນຄລິບນີ້ຕຸ້ຍມາໃນງົບ300ເດີ້, ຍອມຮັບຄວາມສ່ຽງໄດ້300 ຫຼືເອົາລາວໆ10%ທີ່ມີເງິນໃນພອດທີ່ມີມາເທຣດ, ເອົາມາປັນກຳໄລ, ເອົາມາເກັງກຳໄລຕໍ່. ແລະ ງົບ300ນີ້ກະເຊັ່ນເກົ່າເຊັ່ນເຄີຍ, ຕຸ້ຍຈະເກັບກຳໄລ10%ຂອງຕົ້ນທຶນ ຫຼືລາວໆ30 USDT, ບໍລິຫານເງິນໃຫ້ໄດ້ຢູ່ຫ້າໄມ້ຄືເກົ່າ. ຕຸ້ຍເທຣດຢູ່ໃນກຣາຟຂອງທອງຄຳກັບອິນດິເຄເຕີຄູ່ໃຈກໍຄື Moving Average ນະ. ຖືວ່າຊ່ວງນີ້ເນາະ ກຣາຟທອງຄຳນີ້ງາມ, ງາມອີ່ຫຼີ, ຂຶ້ນກະຂຶ້ນງາມ, ລົງກະລົງງາມ. ແຕ່ວ່າຈະຂໍເບິ່ງຕະຫຼາດກ່ອນເນາະ, ຈະຂໍເບິ່ງກ່ອນ. ແນ່ນອນສະໄຕການເທຣດຂອງຂ້ອຍແຕ່ລະຄັ້ງ ບໍ່ວ່າຈະເທຣດດ້ວຍຕົວເອງ ຫຼືເທຣດໃນມີດຕິ້ງກໍຕາມ, ຂ້ອຍຈະເບິ່ງຮູບແບບຂອງຕະຫຼາດກ່ອນສະເໝີ. ເຖິງແມ່ນເຮົາເຂົ້າມາໃນຊ່ວງນັ້ນເຈີຕະຫຼາດງາມກໍຕາມ, ຈະເບິ່ງຮູບແບບຂອງຕະຫຼາດກ່ອນສະເໝີ ເພື່ອໃຫ້ເຮົານັ້ນໄດ້ຮູ້ວ່າຈຸດໃດມັນເປັນແບບໃດ. ມາ ງົບ300ນີ້ ໄມ້ແລກຂ້ອຍຈະໄປຢູ່ທີ່4% ຫຼື12ດອນ, 4% ຫຼື12ດອນຂອງຕົ້ນທຶນທີ່ມີ. ເບິ່ງກັນ ກຳໄລ30ຫຼຽນ ຫຼືວ່າ10%ຂອງຕົ້ນທຶນນີ້ ຍາກງ່າຍສ່ຳໃດ? ດຽວມາເບິ່ງນຳກັນ. ຄລິບກ່ອນໜ້ານີ້ເກັບ20%ນີ້ເກືອບເນາະ, ໄມ້ທີຫ້າເຫຼືອງົບຢູ່ເທົ່າໃດ? 50ປາຍດອນ, ແລ້ວໄປວິນໄມ້ທີຫ້າ ແລ້ວ all in ອີກຄັ້ງໜຶ່ງ, ເຫັນບໍ່? ສະນັ້ນໃນການທີ່ເຮົາເກັບກຳໄລເພີ່ມຂຶ້ນ, ການເດີນເງິນຂອງເຮົາມັນຈະເພີ່ມຂຶ້ນຕາມ. ສະນັ້ນຄວາມສ່ຽງຂອງເຮົາມັນຈະເພີ່ມຂຶ້ນນະ. ຕຸ້ຍກໍເລີຍວ່າ ໂອເຄ, ເຫັນຄວາມສ່ຽງໃນຈຸດນີ້ ກໍເລີຍວ່າກັບມາເກັບ 10% ຄືເກົ່າ. ປັບເງິນຈະໄປທີ່ 12 ຈະໄປທີ່ 12 ຖືວ່າໃນໂຊນນີ້ກຣາຟເນາະ ກຣາຟກໍຖືວ່າຜັກດັນລາຄາຂຶ້ນໄປເລື້ອຍໆ ເລື້ອຍໆຢູ່ ອິນດິເຄເຕີກໍຊີ້ຂຶ້ນໄປ. ສະນັ້ນເນາະ ໃນຈຸດນີ້ຕຸ້ຍຈະຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ ຕາມຊື້ອີກຄັ້ງໜຶ່ງ. ໃນຊ່ວງທີ່ມັນລົງໃນຈັງຫວະນີ້ ໂອ້ ມັນລົງງາມອີ່ຫຼີເນາະ ລົງງາມອີ່ຫຼີ. ເຖິງແມ່ນວ່າໃນຈັງຫວະທີ່ມັນລົງມັນມີການພັກໂຕແດ່ ແຕ່ສ່ວນຫຼາຍມັນຈະປິດແດງຫຼາຍກວ່າເນາະ. ສະນັ້ນມາເບິ່ງກັນໃນຊ່ວງທີ່ມັນຂຶ້ນ ມັນຈະຂຶ້ນງາມໆມາຫາຈຸດນີ້ບໍ່? ມາຫາຈຸດນີ້ປຶບ ຈຸດນີ້ເປັນຈຸດທີ່ມີແຮງຂາຍ ດັນລາຄາເປັນກອບນ້ອຍໆເນາະ. ເບິ່ງມັນຈະຂຶ້ນມາຫາຈຸດນີ້ບໍ່? ເຊິ່ງອໍເດີນີ້ກໍຖືວ່າເປັນອໍເດີແລກນະ ຂອງມື້ ແລ້ວກະຂອງໃນຄລິບນີ້ພ້ອມ. ໂອເຄ ໂອເຄ ໄມ້ແລກຖືວ່າຍັງພາດເນາະ ຍັງຂຶ້ນໄປບໍ່ໄດ້. ມາ ດຽວມາເບິ່ງກັນຕໍ່ໃນໄມ້ທີສອງ ຫຼືໃນອໍເດີທີສອງ. ອໍເດີນີ້ຕຸ້ຍຈະຄູນເງິນຂຶ້ນໄປເປັນ 20 USDT ມາຂຶ້ນໄປເປັນ 20 ເນາະ. ໂອເຄ ກຣາຟກໍຖືວ່າຍັງດັນລາຄາຂຶ້ນໄປໃນແທ່ງຕົວນີ້ ຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ ຍັງຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ. ຕຸ້ຍຍັງເຊື່ອ ແລະ ມີໂອກາດວ່າກຣາຟມັນຈະຂຶ້ນມາຫາໃນຈຸດນີ້. ດຽວເບິ່ງກັນວ່າມັນຈະຂຶ້ນໄປແບບງາມໆ ໄດ້ແບບງ່າຍບໍ່ ຫຼືວ່າມັນຈະຫຼິ້ນໄຊເວຈຸດນີ້ກ່ອນ ແລ້ວມັນຈະຂຶ້ນໄປ. ອັນນີ້ມາເບິ່ງນຳກັນ. ມາ ງົບ 300 ຖ້າບໍ່ພາດເກີນຫ້າໄມ້ນີ້ ຕຸ້ຍເຊື່ອວ່າມີກຳໄລ. ໂອ້ ມາຫຼິ້ນໄຊເວໃນຈຸດນີ້. ເອົ້າ ກັບບໍ່? ຍັງມີໂອກາດ. ອຶບ ໂອ້ໂຫ ສະເໝີ ສະເໝີເນາະ. ສະນັ້ນໃນຈຸດນີ້ດຽວຈະມາເບິ່ງອີກຄັ້ງໜຶ່ງເດີ້ ກຣາຟເນາະ ມັນເລີ່ມຈະ ອາດຈະຫຼິ້ນໄຊເວໃນຈຸດນີ້. ປັບເງິນໄປທີ່ 20 ຄືເກົ່າ. ເອົ້າ ແຮງຊື້ດັນບໍ່? ດັນຂຶ້ນໄປອີກບໍ່? ໂອເຄ ຂຶ້ນແລ້ວກະລົງ ຂຶ້ນແລ້ວກະລົງໃນຈຸດນີ້. ໂອເຄ ສະນັ້ນຕາມໄປທີ່ຝັ່ງຂາຍເລີຍ ຂາຍເລີຍ ຂຶ້ນລົງ ຂຶ້ນລົງຢູ່ໃນກອບນ້ອຍໆໃນຈຸດນີ້. ເຫັນບໍ່? ໃນຈຸດໃນກອບນ້ອຍໆຕົວນີ້ ຂຶ້ນລົງ ຂຶ້ນລົງຢູ່. ສະນັ້ນອໍເດີນີ້ຕາມຂາຍ ຕາມຂາຍລົງມາ ໄປທີ່ 20 ດອນ. ກີ້ນີ້ໄປ 12 ພາດ ອໍເດີນີ້ຈະເພີ່ມເງິນຂຶ້ນມາເປັນ 20. ເບິ່ງກັນ ນະຕອນນີ້ເນາະ ກຣາຟວ່າມັນຈະນິ່ງແດງໃຫ້ເຮົາໄດ້ຫຼືບໍ່? ຖືວ່າມີການປະຕິເສດ ຫຼື ຜັກດັນລາຄາຂຶ້ນໄປຢູ່. ອູ້ ກັບບໍ່? ກຣາຟເລີ່ມຈະບໍ່ງາມແລ້ວເນາະ. ຈາກທີ່ຜ່ານມານີ້ເທຣນແບບງາມໆ ບັດນີ້ຄືເລີ່ມຈະບໍ່ໂອເຄລະ. 12 20 ກໍຄືເບິດໄປແລ້ວ 32. ໂອເຄ ອໍເດີນີ້ຈະໄປທີ່ 45. ໂອເຄ ມາຊື້ ດັນລາຄາຂຶ້ນໄປ ຄິດວ່າຈະຕາມສະຫຼັບເນາະ ມາ ແຕ່ວ່າມັນດັນລາຄາຂຶ້ນໄປຊ່ວງທ້າຍ. ສ່ຽງເດີ ຮອນດ້າ ສ່ຽງເນາະ ອໍເດີແບບນີ້ນະ. ຖ້າວ່າມັນມີການສະວິງຊ່ວງທ້າຍເນາະ ປຶບ ໃນແທ່ງຕົວນີ້ເຫັນບໍ່ ແລກໆມັນເປັນແດງຢູ່ ສະວິງຂຶ້ນໄປເປັນຂຽວປຶບ ມາເບິ່ງໃນແທ່ງຕົວນີ້ເນາະ ຊ່ວງທ້າຍມີໂອກາດທີ່ຈະສະວິງໄດ້. ອັນນີ້ຕາມປະສົບການເນາະທີ່ເຄີຍເຈີມາ. ອັນນີ້ມາລຸ້ນກັນເນາະ ບໍ່ແມ່ນແຊງວ່າໃຫ້ຕົວເອງເສຍຈັ່ງໃດດອກ ແຕ່ວ່າເຄີຍເຈີມາໃນກໍລະນີແບບນີ້ ຫວັງວ່າມັນຈະນິ່ງເຮົາໄດ້. ອ້າວ ເຫັນບໍ່? ອຶບ ອຸ້ຍ ໂອເຄ ປາດ ເກືອບເນາະ ເກືອບ ເກືອບ ເກືອບໄດ໋. ໂອເຄ ໄປກັນຕໍ່ ໄປກັນຕໍ່. ເຮົາເຂົ້າມາຖືກຊ່ວງຈັງຫວະທີ່ກຣາຟມັນສະວິງ ມັນຜັນຜວນແດ່ ແຕ່ວ່າກະຍັງພາດບໍ່ເກີນສອງໄມ້ເນາະ ຍັງພາດບໍ່ເກີນສອງໄມ້. ປັບເງິນໄປທີ່ 12 ຄືເກົ່າ. ຫຼັງຈາກທີ່ມັນຫຼຸດແລ້ວພະຍາຍາມດັນລາຄາຂຶ້ນໄປແບບນີ້ ຕຸ້ຍຈະຕາມໄປທີ່ຝັ່ງຊື້ໄດ໋. ຊື້ເລີຍ ຊື້ເລີຍເນາະ. ມັນຫຼຸດແລ້ວພະຍາຍາມດັນລາຄາຂຶ້ນໄປ. ໃນຈຸດນີ້ສັງເກດເບິ່ງຈາກໄສ້ທຽນດ້ານລຸ່ມຂອງມັນ ໃຫ້ທຸກຄົນເຂົ້າໃຈເລີຍເນາະ ໄສ້ທຽນ ຫຼື ການປະຕິເສດລາຄາທີ່ມັນຖິ້ມໄສ້ທຽນດ້ານລຸ່ມເນີ້ຍ ມັນໝາຍຄວາມວ່າແຮງຊື້ທີ່ເຂົ້າມາໃນແທ່ງທຽນແທ່ງນັ້ນເນາະ. ດຽວມາເບິ່ງນຳກັນວ່າຈະດັນລາຄາຂຶ້ນໄປໄດ້ບໍ່? ຈະດັນລາຄາຂຶ້ນໄປຕໍ່ໄດ້ບໍ່? ເວລາຍັງເຫຼືອຢູ່ 5 ວິສຸດທ້າຍ. ເອົາ ອຶບ ນິ່ງກິບເລີຍ. ໂອ້ ຍັງບໍ່ຫຼຸດໄຊເວໃນຈຸດນີ້ຢູ່ ຍັງບໍ່ຫຼຸດໄຊເວໃນຈຸດນີ້. ມາ ມ ມັນຈະຫຼິ້ນໄຊເວ. ຖ້າມັນຫຼຸດຂຶ້ນໄປແທ້ໆເນາະ ໂອກາດທີ່ມັນຈະເຄື່ອນທີ່ຂຶ້ນໄປຕໍ່ມາຫາຈຸດເທິງນີ້ກະມີສູງ, ແຕ່ຖ້າມັນບໍ່ຫຼຸດຂຶ້ນໄປ ແລ້ວມັນຫຼຸດກອບດ້ານລຸ່ມນີ້ລົງມານີ້ກະ ໂອກາດທີ່ມັນຈະລົງມາຫາຕົວລຸ່ມນີ້ມີ. ຫຼຸດຂຶ້ນໄປອີກ. ໂອເຄ ມາ ຈັດຊື້ອີກຄັ້ງໜຶ່ງເນາະ. ມັນພະຍາຍາມຂຶ້ນ ແຕ່ມັນຂຶ້ນແບບຫຼອກໆເນາະ, ຂຶ້ນແບບຫຼອກໆໃຫ້ເຮົາຕາຍໃຈຊື່ໆ. ມາ ບາດນີ້ມັນຈະຂຶ້ນແບບຈິງຈັງບໍ່? ຂຶ້ນແບບຈິງຈັງບໍ່? ຈະຕິດປາຍໄສ້ໜ້ອຍໜຶ່ງ ແຕ່ວ່າແຮງຊື້ເດ້. ໂອ້ ໂອເຄ ແບບນີ້ນີ້ອຸ່ນໃຈເລີຍເນາະ, ອຸ່ນໃຈເລີຍລະ ໜ້າຈະບໍ່ມີບັນຫາຕິ ງາມຂະໜາດນີ້ລະ. ແຕ່ວ່າໃນການເທຣດ binary option ເນາະ ອີ່ຫຍັງກະເກີດຂຶ້ນໄດ້ເນາະ ໃນສ່ຽວວິນະ, ເພາະມັນເປັນ time frame ທີ່ສັ້ນເນາະ, time frame ທີ່ເທຣດຢູ່ປັດຈຸບັນນີ້ກະຄື time frame 30 ວິ. ສະນັ້ນເນາະ ເປັນ time frame ທີ່ສັ້ນ ອີ່ຫຍັງກະເກີດຂຶ້ນໄດ້ສະເໝີ ສ່ຽວວິເທົ່ານັ້ນ. ມາ ຖືວ່າກີ້ນີ້ປິດຂຽວໄປງາມໆເນາະ, ກະປັບເງິນ ຄູນເງິນທີ່ ບໍ່ແມ່ນຄູນເງິນເນາະ, ກັບມາເດີນເງິນທີ່ 12 ຄືເກົ່າ. ຫຼັງຈາກທີ່ວິນແລ້ວ ຈະພະຍາຍາມບໍລິຫານຕົ້ນທຶນໄປ, ຈະບໍ່ໃຈຮ້ອນເນາະ, ເຖິງແມ້ໄດ້ເສຍຈັ່ງໃດກໍຕາມ. ໂອເຄ ໄມ້ນີ້ຈັດໄປທີ່ຝັ່ງຊື້ອີກຄັ້ງໜຶ່ງ, ຈັດໄປທີ່ຝັ່ງຊື້ອີກຄັ້ງໜຶ່ງເນາະ. ດຽວມາເບິ່ງກັນ ຄືທີ່ຕຸ້ຍເວົ້າເນາະ, ຖ້າມັນຫຼຸດຂຶ້ນໄປແລ້ວ ມັນຈະຂຶ້ນມາຫາກອບດ້ານເທິງໃນຈຸດນີ້. ມາເບິ່ງກັນວ່າມັນຈະຂຶ້ນມາຕາມທີ່ຕຸ້ຍຄາດຄະເນໄວ້ຫຼືບໍ່, ຄາດຄະເນໄວ້ຫຼືບໍ່ເນາະ, ຫຼືມັນອາດຈະຫຼິ້ນແທ່ງຄູ່ບໍ່? ມາລຸ້ນກັນ ອໍເດີນີ້ຂຽວແດງ ຂຽວແດງຢູ່ເນາະ, ເປັນແທ່ງທີ່ມີການຜັກດັນລາຄາຢູ່. ເອົ້າ ຈັງຫວະນີ້ ໂອເຄ ງາມໆເນາະ, ສວຍ ຈັດໄປ. ກະຖືວ່າໄດ້ກຳໄລມາເນາະ, ເຖິງແມ່ນຍັງບໍ່ໄດ້ຕາມເປົ້າກໍຕາມ ຍັງຢູ່ປະມານ 0.85 ກະໂອເຄ, ກະຍັງເລັກໆນ້ອຍໆນະ, ຍັງບໍ່ຮອດ 1 ດອນ ກະພັກໄດ້ເນາະ. ກະບາງຮອບເຮົາກະໄດ້ກຳໄລເກີນ, ບາງຮອບເຮົາກະຍັງບໍ່ໄດ້, ຍັງປະມານສູນຈຸດປາຍຫຼຽນເທົ່ານີ້ ກະຖືວ່າພັກເນາະ. ມາເບິ່ງປະຫວັດການເທຣດຂອງຕຸ້ຍ ກະຖືວ່າອັດຕາຊະນະກະ 42 ເປີເຊັນ, ກະພາດຢູ່ສາມໄມ້ ວິນຢູ່ສາມໄມ້ ສະເໝີໜຶ່ງ ໄປທັງເບິດຢູ່ເຈັດອໍເດີ, ເຈັດອໍເດີ ໃຊ້ເວລາໃນການເທຣດກະບໍ່ດົນ. ເລີ່ມຕົ້ນເທຣດເນາະ ກະຄືຕັ້ງແຕ່ 9 ໂມງ 41 ນາທີ, ຈຸດຈົບກະຄື 9 ໂມງ 47 ນາທີ, ໃຊ້ເວລາເຈັດອໍເດີໃນການອອກ, ກະຖືວ່າບໍ່ຂີ້ຮ້າຍເກີນໄປໃນການເທຣດເນາະ, ໃຊ້ໃນການບໍລິຫານຕົ້ນທຶນເຂົ້າມານີ້ກະມີກຳໄລ, ມີກຳໄລເລີຍເນາະ, 29.15 ດອນ, ເກືອບຈະວ່າ 30 ເປີເຊັນເນາະ, ຍັງອີກເລັກໆນ້ອຍໆກະບໍ່ເປັນຫຍັງ. ເຫັນບໍ່ ໃນແທ່ງກ່ອນໜ້ານີ້ເຮົາຊື້ໄປກະວິນເປະເລີຍເນາະ, ຂຶ້ນມາຕາມ ຂຶ້ນມາໃກ້ຈຸດນີ້ນະ ຕາມທີ່ວິເຄາະ ຫຼື ຄາດຄະເນໄວ້. ອັນນີ້ເນາະ ກະຖືວ່າເກັບກຳໄລຮອບລະເລັກລະນ້ອຍ ດີກວ່າທີ່ເຮົານັ້ນເກັບກຳໄລຫຼາຍໃນຮອບດຽວ. ອາດຈະເຮັດໄດ້ໃນຄັ້ງໜຶ່ງ ແຕ່ໃນຄັ້ງຕໍ່ໄປ ຫຼື ໃນຄັ້ງຕໍ່ໆໄປ ທຸກຄົນອາດຈະເຮັດບໍ່ໄດ້ແລ້ວ. ສະນັ້ນເນາະ ເກັບກຳໄລຮອບລະເລັກລະນ້ອຍ ຮອບລະ 10 ເປີເຊັນ 5 ເປີເຊັນເນີ້ຍ ມີໂອກາດທີ່ເຮົານັ້ນຈະເຮັດໄດ້ເລື້ອຍໆ ເລື້ອຍໆ ໃນໄລຍະຍາວນະ. ເຖິງແມ່ນວ່າໃນໄລຍະສັ້ນອາດຈະເຫັນວ່າ ກຳໄລມັນອາດຈະໄດ້ເລັກໆນ້ອຍໆ ຖ້າທຽບໃສ່ກັບຕົ້ນທຶນ, ແຕ່ໃນໄລຍະຍາວ ບອກເລີຍວ່າຜົນປະກອບການ ມັນຈະແບບ ພອດຂອງເຮົາຈະຄ່ອຍໆເຕີບໂຕ ເຕີບໂຕຂຶ້ນໄປເລື້ອຍໆ. ສະນັ້ນຢ່າເບິ່ງຂ້າມເນາະ, ຢ່າເບິ່ງຂ້າມໃນຈຸດເລັກໆນ້ອຍໆ. ທຸກຄົນເຄີຍອ່ານໜັງສື Atomic Habits ບໍ່? ພັດທະນາ ຫຼື ເກັ່ງຂຶ້ນໄປມື້ລະ 1 ເປີເຊັນ. ໃນ 1 ປີ ທຸກຄົນຈະເກັ່ງຂຶ້ນໄປ 37 ເທົ່ານະ, ເຫັນບໍ່? ສະນັ້ນຢ່າເບິ່ງຂ້າມໃນຈຸດເລັກໆນ້ອຍໆເນາະ. ໂອເຄ, ສະນັ້ນໃຜທີ່ມັກຮັກທາງດ້ານຂອງການເທຣດຢູ່ ຢ່າລືມເນາະ, ການພັດທະນາມື້ລະ 1 ເປີເຊັນ, ການຝຶກຝົນມື້ລະ 1 ເປີເຊັນ ຈະເຮັດໃຫ້ທຸກຄົນນັ້ນເກັ່ງໃນໄລຍະຍາວໄດ້. ເຮົາຝຶກໜັກໃນມື້ດຽວບໍ່ເຮັດໃຫ້ເຮົາເກັ່ງໄດ້, ເຮົາຕ້ອງຝຶກແບບສະໝ່ຳສະເໝີທຸກໆມື້ເປັນປະຈຳ ເຮົາຈຶ່ງຈະເກັ່ງ. ໂອເຄເນາະ, ສຳລັບຄລິບນີ້ຕຸ້ຍເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ຫວັງວ່າທຸກຄົນທີ່ມັກຮັກທາງດ້ານການເທຣດເນາະ ເບິ່ງຄລິບຂອງຕຸ້ຍແລ້ວ ຈະໄດ້ທັງຄວາມຮູ້ ໄດ້ທັງ mindset ໄດ້ທັງວິທີການໃນການຢູ່ລອດ ໃນການທີ່ເຮົານັ້ນເທຣດໃຫ້ມີກຳໄລ. ໂອເຄເນາະ, ສຳລັບຄລິບນີ້ ບາຍບາຍທຸກຄົນເດີ້.